ອີພີນີ້ຈະສະຫຼຸບປີ 2025 ສັນຍານການຟື້ນຕົວຂອງເສດຖະກິດຂອງ ສປປ ລາວ ແລະ ການປະຕິຮູບໂຄງສ້າງທາງດ້ານການເມືອງຄັ້ງໃຫຍ່. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີກໍຄືຈະສະຫຼຸບປີ 2025 ສັນຍານການຟື້ນຕົວຂອງເສດຖະກິດຂອງ ສປປ ລາວ ແລະ ກະການປະຕິຮູບໂຄງສ້າງທາງດ້ານການເມືອງຂອງ ສປປ ລາວ ຖືວ່າເປັນການປະຕິຮູບຄັ້ງໃຫຍ່. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ປີ 2025 ຈະຈົບລົງໃນບໍ່ພໍອີກເທົ່າໃດວັນ, ກໍຄືມື້ນີ້ເປັນມື້ສຸດທ້າຍ ແລະ ກໍເມື່ອເຮົາຫຼຽວຄືນຫຼັງ ເຮົາກໍຈະເຫັນວ່າປີນີ້ແມ່ນປີທີ່ລາວກ້າວເດີນຢ່າງໝັ້ນຄົງ ທ່າມກາງສິ່ງທ້າທາຍນັບບໍ່ຖ້ວນ, ເສດຖະກິດກຳລັງຟື້ນຕົວ, ການເມືອງໝັ້ນຄົງ ແລະ ກໍມີການປະຕິຮູບໂຄງສ້າງຢ່າງໃຫຍ່ຫຼວງ ແລະ ກໍໂຄງລ່າງພື້ນຖານກຳລັງໄດ້ຮັບການພັດທະນາ. ເຖິງແມ່ນວ່າຍັງມີຫຼາຍບັນຫາທີ່ໜ້າກັງວົນ ເປັນຕົ້ນແມ່ນເລື່ອງຂອງໜີ້ສິນທີ່ຍັງສູງຢູ່ ແລະ ກໍການຂາດແຄນແຮງງານ, ແຕ່ວ່າພື້ນຖານສຳຄັນສຳລັບອະນາຄົດກຳລັງຖືກວາງໄວ້ຢ່າງແຂງແຮງ. ຕອນນີ້ເສດຖະກິດກຳລັງສະແດງສັນຍານການຟື້ນຕົວຢ່າງເຫັນໄດ້ຊັດໃນ 2-3 ປີທີ່ຜ່ານມາ, ນັບວ່າເປັນຊ່ວງໄລຍະເວລາທີ່ຍາກລຳບາກເລື່ອງຂອງເສດຖະກິດການເງິນ, ແຕ່ວ່າປີນີ້ຄົນລາວເລີ່ມເຫັນແສງສະຫວ່າງຂຶ້ນມາແລ້ວ, ເສດຖະກິດຂະຫຍາຍຕົວຢູ່ໃນລະດັບ 4.8% ດີກວ່າຄ່າສະເລ່ຍ 5 ປີທີ່ຜ່ານມາກໍຄື 4.24%. ບໍ່ພຽງແຕ່ຂະແໜງການໃດໜຶ່ງທີ່ວ່າດີຂຶ້ນ, ໂດຍຖືກຂັບເຄື່ອນຈາກຂະແໜງການອຸດສາຫະກຳ, ການກະສິກຳ, ການທ່ອງທ່ຽວ ແລະ ອື່ນໆ. ໃນສ່ວນຂອງອັດຕາເງິນເຟີ້ ຈາກຝັນຮ້າຍກ້າວເຂົ້າສູ່ຄວາມຫວັງໃໝ່ ກໍຄືອັດຕາເງິນເຟີ້ແມ່ນຫຼຸດລົງຈາກ 41.26% ໃນເດືອນກຸມພາປີ 2023 ທີ່ຜ່ານມາ, ມາເຫຼືອພຽງແຕ່ 4.8% ໃນເດືອນພະຈິກ 2025 ເປັນຜົນສຳເລັດທີ່ໂດດເດັ່ນ. ການຮັກສາເງິນເຟີ້ຕົວເລກດຽວເປັນເວລາ 7 ເດືອນຕິດຕໍ່ກັນ ສະແດງໃຫ້ເຫັນວ່ານະໂຍບາຍການເງິນ ແລະ ການຄຸ້ມຄອງເງິນຕາເລີ່ມມີປະສິດທິຜົນຂຶ້ນແລ້ວ. ໃນສ່ວນຂອງໜີ້ສິນສາທາລະນະ ຖືວ່າເປັນຂ່າວດີ ກໍຄືໜີ້ສິນຂອງລັດຖະບານຫຼຸດລົງຈາກ 116% ຂອງ GDP ໃນປີ 2022 ມາເຫຼືອພຽງແຕ່ 88% ໃນປີນີ້. ນາຍົກລັດຖະມົນຕີເພິ່ນໄດ້ກ່າວໄວ້ໃນກອງປະຊຸມສະພາ. ແຕ່ວ່າຂ່າວບໍ່ດີກໍມີ ກໍຄືຕົວເລກຍັງສູງຢູ່ ແລະ ກະສະຖາບັນການເງິນສາກົນຍັງບອກວ່າ ລາວຍັງຢູ່ໃນສະພາບວິກິດທາງດ້ານໜີ້ສິນ ກໍຄືລັດຖະບານຍັງເຈລະຈາກັບເຈົ້າໜີ້ຢູ່ເລື້ອຍໆ ເພື່ອຈັດຕາລາງເລື່ອງຂອງການຊຳລະໜີ້ຄືນໃໝ່. ໃນສ່ວນຂອງການປະຕິຮູບວິສາຫະກິດຂອງລັດກຳລັງດຳເນີນໄປຢ່າງເຂັ້ມງວດ ແລະ ກະປະຢັດໃຫ້ໄດ້ຫຼາຍທີ່ສຸດ, ລວມທັງການປັບໂຄງສ້າງຄືນໃໝ່. ລັດຖະບານກຳລັງພະຍາຍາມທີ່ຈະປັບປຸງວິສາຫະກິດຂອງລັດທີ່ຂາດທຶນຊ້ຳຊ້ອນ. ຂ່າວໃຫຍ່ກໍຄືສາຍການບິນລາວຈະຂາຍຫຸ້ນ 49% ໃຫ້ກັບບໍລິສັດໂຄແມັກຂອງຈີນ. ວິສາຫະກິດລັດອື່ນໆ ກໍຈະມີການເອົາເອກະຊົນເຂົ້າມາຖືຫຸ້ນໃນບາງສ່ວນ ເພື່ອປະສິດທິພາບ ແລະ ກະຫຼຸດຜ່ອນເລື່ອງງົບທາງການເງິນ. ໃນສ່ວນບັນຫາແຮງງານກໍຍັງຄົງເປັນສິ່ງທ້າທາຍທີ່ໃຫຍ່ທີ່ສຸດໃນຕອນນີ້ ກໍຄືຄົນລາວຈຳນວນຫຼາຍອອກໄປຫາງານຢູ່ຕ່າງປະເທດ. ສາເຫດກໍຄືຄ່າຄອງຊີບໃນ ສປປ ລາວ ຍັງສູງ ແລະ ກະເງິນກີບຍັງອ່ອນຄ່າຢູ່, ເລີຍເຮັດໃຫ້ທຸລະກິດພາຍໃນຫາຄົນເຮັດວຽກໄດ້ຍາກຂຶ້ນ. ນີ້ແມ່ນບັນຫາທີ່ຮີບດ່ວນ, ເພາະວ່າຖ້າບໍ່ແກ້ເນາະ ເສດຖະກິດກໍຈະເຕີບໂຕຊ້າຢ່າງເຫັນໄດ້ຊັດແນ່ນອນ. ໃນສ່ວນຂອງການເມືອງ ແມ່ນມີການປະຕິຮູບຢ່າງໃຫຍ່ຫຼວງໃນຊ່ວງທີ່ຜ່ານມາ ກໍຄືເດືອນມີນາທີ່ຜ່ານມາ ເພາະສະພາແຫ່ງຊາດເນາະ ຕົກລົງປັບໂຄງສ້າງລັດຖະບານຢ່າງໃຫຍ່ຫຼວງ ກໍຄືຈຸດປະສົງຄືເຮັດວຽກໃຫ້ມັນຄ່ອງແຄ້ວຂຶ້ນ ແລະ ກໍປະຢັດງົບປະມານ ແລະ ກໍບໍ່ມີການຊ້ຳຊ້ອນ ເປັນຕົ້ນແມ່ນການປັບປ່ຽນກະຊວງຈາກ 17 ກະຊວງ ເຫຼືອພຽງແຕ່ 13 ກະຊວງເທົ່ານັ້ນ ແລະ ຕໍ່ມາກໍການປັບປ່ຽນພະແນກຂອງລັດຖະບານກາງ ກໍຄືຈາກ 158 ພະແນກ ເຫຼືອພຽງແຕ່ 124 ພະແນກເທົ່ານັ້ນ ແລະ ຕໍ່ມາກໍເລື່ອງຂອງການປັບປ່ຽນພະແນກລະດັບແຂວງຈາກ 574 ພະແນກ ເຫຼືອພຽງແຕ່ 502 ພະແນກເທົ່ານັ້ນ. ນີ້ແມ່ນການປະຕິຮູບທີ່ກ້າຫານ ແລະ ກໍສະແດງເຖິງການຕັດສິນໃຈທີ່ເດັດຂາດຂອງຜູ້ນຳ. ໃນສ່ວນຂອງອາຍຸກະສຽນເນາະ ທີ່ວ່າເປັນນະໂຍບາຍໃໝ່ອີກອັນໜຶ່ງ ກໍຄືພະນັກງານລັດຕ້ອງກະສຽນອາຍຸ 65 ປີຂຶ້ນໄປ. ສຳລັບຕົວເກົ່າກໍຄື 60 ປີ, ແຕ່ວ່າເຮັດແບບນີ້ກໍເພື່ອສອງເຫດຜົນ, ກໍຄືເຫດຜົນທີໜຶ່ງ ຮັກສາພະນັກງານທີ່ວ່າມີປະສົບການໄວ້ໃນລະບົບ ກໍຄືບໍ່ຟ້າວໃຫ້ອອກໃຊ້ວຽກກ່ອນເນາະ ແລະ ຕໍ່ມາກໍຄືປັດໄຈທີສອງ ກໍຄືຫຼຸດພາລະທາງດ້ານງົບປະມານຈາກການຈ່າຍຄ່າບຳນານ. ແຕ່ວ່ານະໂຍບາຍນີ້ກໍມີຂໍ້ຖົກຖຽງ ເພາະວ່າຄົນໜຸ່ມອາດຈະໄດ້ຮັບໂອກາດເຂົ້າເຮັດວຽກຊ້າລົງ ເນື່ອງຈາກວ່າຄົນເກົ່າຍັງບໍ່ທັນໄດ້ບຳນານນັ້ນເອງ. ແລະ ບັດນີ້ເຮົາມາເບິ່ງໃນສ່ວນຂອງຄວາມພ້ອມທີ່ຈະອອກຈາກປະເທດທີ່ມີສະຖານະດ້ອຍພັດທະນາ ຫຼືວ່າ LDC. ນີ້ເປັນເລື່ອງໃຫຍ່. ປີໜ້າ ປີ 2026 ລາວຈະຈົບສະຖານະພາບທາງດ້ານເປັນປະເທດດ້ອຍພັດທະນາ ຫຼືວ່າ LDC. ລາວບັນລຸເລື່ອງຂອງເງື່ອນໄຂ ເນາະ ເລື່ອງຂອງເງື່ອນໄຂທັງສາມຂໍ້ຂອງສະຫະປະຊາຊາດ, ລາຍໄດ້ຂອງປະຊາຊາດລວມກໍຄືຕໍ່ຫົວຄົນ 1,985 ໂດລາ, ເຊິ່ງວ່າມັນເກີນເນາະ, ເຊິ່ງວ່າກຳນົດກໍມີແຕ່ 1,306 ໂດລາເທົ່ານັ້ນ. ຊັບພະຍາກອນມະນຸດກໍຄືດີຂຶ້ນ ແລະ ກໍຄວາມອ່ອນໄຫວທາງດ້ານເສດຖະກິດສັງຄົມກໍຄືຫຼຸດລົງ. ການອອກຈາກສະຖານະປະເທດດ້ອຍພັດທະນາ ມັນກໍປຽບເໝືອນດາບສອງຄົມ ທີ່ຫຼາຍຄົນກໍໜ້າຈະຮູ້ນຳກັນ. ດ້ານບວກ ມັນກໍຈະເຮັດໃຫ້ປະເທດມີຊື່ສຽງທີ່ດີຂຶ້ນ ແລະ ກໍດຶງດູດນັກລົງທຶນງ່າຍຂຶ້ນ, ສະແດງວ່າປະເທດກ້າວໜ້າແລ້ວ. ແຕ່ວ່າດ້ານລົບກໍມີຄືກັນ, ຈະສູນເສຍສິດທິພິເສດບາງຢ່າງ, ເປັນຕົ້ນແມ່ນພາສີດ້ານການຄ້າທີ່ມັນຕ່ຳ ແລະ ກໍການຊ່ວຍເຫຼືອທາງດ້ານການເງິນພິເສດຕ່າງໆ ກໍຈະໝົດໄປເນາະ. ອັນນີ້ກໍຄືເປັນດາບສອງຄົມ. ລັດຖະບານກຳລັງກະກຽມຍຸດທະສາດການຫັນປ່ຽນປີ 2026 ຫາປີ 2029 ໂດຍສຸມໃສ່ເສດຖະກິດມະຫາພາກໃຫ້ໝັ້ນຄົງ, ການຄ້າ, ການລົງທຶນ ແລະ ການພັດທະນາຄົນ ແລະ ການທົນທານຕໍ່ກັບການປ່ຽນແປງດິນຟ້າອາກາດ ແລະ ການທ່ອງທ່ຽວສະແດງຜົນທີ່ເຂັ້ມແຂງ. ການທ່ອງທ່ຽວໄດ້ກາຍເປັນຂະແໜງການໜຶ່ງທີ່ວ່າມີຜົນປະຕິບັດທາງດ້ານເສດຖະກິດທີ່ເຂັ້ມແຂງທີ່ສຸດຂອງປີນີ້. ໃນໄລຍະ 10 ເດືອນທຳອິດຂອງປີ 2025 ມີນັກທ່ອງທ່ຽວຕ່າງປະເທດເກືອບ 3.8 ລ້ານຄົນ ໄດ້ມາຢ້ຽມຢາມ ສປປ ລາວ, ຖືວ່າເພີ່ມຂຶ້ນ 13% ຈາກປີກ່ອນໜ້ານີ້. ຄາດວ່າຈຳນວນນັກທ່ອງທ່ຽວທັງໝົດຈະເກີນ 4.3 ລ້ານຄົນສຳລັບທັງປີຂອງປີ 2025. ລາຍຮັບຈາກການທ່ອງທ່ຽວກໍໜ້າຈະຕົກຢູ່ປະມານ 1,100 ລ້ານໂດລາສະຫະລັດສຳລັບປີ 2024 ສະທ້ອນໃຫ້ເຫັນເຖິງການປະກອບສ່ວນທີ່ເພີ່ມຂຶ້ນຂອງຂະແໜງການນີ້ຕໍ່ກັບລະບົບເສດຖະກິດຂອງ ສປປ ລາວ. ຜົນສຳເລັດຂອງປີ 2025 ໄດ້ວາງພື້ນຖານທີ່ສຳຄັນສຳລັບປີ 2026 ປີທີ່ສຳຄັນທີ່ເຮັດໃຫ້ເກີດທັງການປ່ຽນແປງທາງດ້ານການເມືອງ ແລະ ໄລຍະການພັດທະນາໃໝ່, ໃນຂະນະທີ່ລາວກະກຽມຄວາມພ້ອມທີ່ຈະຈົບຈາກປະເທດທີ່ມີສະຖານະປະເທດດ້ອຍພັດທະນາ. ພັກປະຊາຊົນປະຕິວັດລາວຈະຈັດກອງປະຊຸມຄັ້ງທີ 12 ແຫ່ງພັກ ຈາກວັນທີ 6 ຫາວັນທີ 8 ມັງກອນ 2026 ຈັດຂຶ້ນທຸກໆ 5 ປີ. ກອງປະຊຸມຈະເລືອກສະມາຊິກສະພາ, ຂໍອະໄພ, ສະມາຊິກຄະນະບໍລິຫານງານສູນກາງພັກຊຸດໃໝ່. ເມື່ອໄດ້ຮັບການເລືອກຕັ້ງແລ້ວ, ຄະນະບໍລິຫານງານສູນກາງພັກຊຸດໃໝ່ຈະຈັດກອງປະຊຸມເບື້ອງຕົ້ນທັນທີ ເພື່ອເລືອກເລຂາທິການໃຫຍ່ພັກ, ກົມການເມືອງ ແລະ ກະອົງການພັກທີ່ສຳຄັນອື່ນໆ. ຫຼັງຈາກກອງປະຊຸມການເລືອກຕັ້ງແຫ່ງຊາດກຳນົດໄວ້ວັນທີ 22 ກຸມພາ 2026 ເມື່ອຜູ້ມີສິດເລືອກຕັ້ງຈະເລືອກຕົວແທນຂອງເຂົາເຈົ້າເປັນສະມາຊິກສະພາແຫ່ງຊາດ. ຕໍ່ມາເປີດກອງປະຊຸມສະພາແຫ່ງຊາດ ຈະເລືອກປະທານ ແລະ ກະຮອງປະທານສະພາແຫ່ງຊາດ, ປະທານປະເທດ ແລະ ກະຮອງປະທານປະເທດ, ນາຍົກລັດຖະມົນຕີຮັບຮອງຄະນະລັດຖະບານໃໝ່ ແລະ ອະນຸມັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຕັ້ງແຕ່ 2026 ຫາ 2030. ໃນຂະນະທີ່ລາວກ້າວເຂົ້າສູ່ປີ 2026 ກໍຄືປີຂ້າງໜ້າ, ບໍ່ພຽງແຕ່ເປັນວົງຈອນການເມືອງໃໝ່ເທົ່ານັ້ນ, ແຕ່ວ່າຍັງເປັນບາດກ້າວທີ່ເດັດຂາດໄປສູ່ຄວາມໝັ້ນຄົງໃນໄລຍະຍາວ, ການເພິ່ງພາຕົນເອງ ແລະ ການ, ຂໍອະໄພ, ແລະ ຄວາມຄືບໜ້າ, ຄວາມຍືນຍົງເກີນກວ່າສະຖານະພາບປະເທດດ້ອຍພັດທະນາ ຫຼືວ່າ LDC. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ວ່າເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.